ຄົນທີສາມນະ ຄືຄົນທີ່ບໍ່ເລີ່ມເຮັດ. ຄົນທີ່ເລີ່ມເຮັດນະ ບໍ່ມີຄຳວ່າຊ້າ. ເລີ່ມມື້ນີ້ເລີຍ. ສະບາຍດີຄັບ ສະບາຍດີໝູ່ເພື່ອນເໝິດສູ່ຜູ້ສູ່ຄົນເດີຄັບ. ມື້ນີ້ຕອນເຊົ້າ ມື້ນີ້ກໍຢູ່ກັບບ່າວຄຳຄືເກົ່າ. ຫຼັງຈາກທີ່ບ່າວຄຳເລີ່ມເຮັດຄລິບລຽວໄດ້ສອງມື້ນະ ລົງຄລິບໄປ ກໍມີໝູ່ເພື່ອນແຊັດມາຖາມວ່າ ບ່າວຄຳ ເຟສບຸກເພິ່ນເປີດໃຫ້ເຮັດ ເປີດສ້າງລາຍໄດ້ມາຕັ້ງແຕ່ປີ 2022 2023 ພວມຊິມາເຮັດປີ 2025 ມັນຊິບໍ່ຊ້າໄປບໍ່? ເຂົາເຮັດໄປຫຼາຍແລ້ວ ຈະຊິເຮັດໄປຊິໄດ້ເງິນບໍ່? ຊ້າດີກວ່າບໍ່ເຮັດ. ຄົນທີ່ຊ້ານະ ຄືຄົນທີ່ບໍ່ເລີ່ມເຮັດ. ຄົນທີ່ເລີ່ມເຮັດນະ ບໍ່ມີຄຳວ່າຊ້າ. ມັນບໍ່ມີຫຍັງກາຣັນຕີວ່າຄົນທີ່ເຮັດກ່ອນນະຈະປະສົບຜົນສຳເລັດ. ມັນບໍ່ມີຫຍັງກາຣັນຕີວ່າຄົນທີ່ເລີ່ມມື້ນີ້ແລ້ວຈະບໍ່ປະສົບຜົນສຳເລັດ. ເພາະວ່າການເຮັດຄລິບ ການປັ້ນຊ່ອງອີ່ຫຍັງພວກນີ້ ບາງຄົນເຮັດມາ 2-3 ປີ ບາງຄົນເຮັດມາເປັນປີ ຜູ້ຕິດຕາມກໍຍັງບໍ່ທັນເຖິງເກນ ເຟສບຸກກໍຍັງບໍ່ທັນໄປເປີດໃຫ້ສ້າງລາຍໄດ້. ແຕ່ວ່າບາງຄົນເຮັດໄປ 2-3 ມື້ 3-4 ເດືອນຈັ່ງຊີ້ ຍອດວິວພຸ່ງທະລຸ ຜູ້ຕິດຕາມພຸ່ງທະລຸ ກໍສາມາດສ້າງລາຍໄດ້ໄດ້. ເພາະສະນັ້ນແລ້ວ ບໍ່ມີຄຳວ່າຊ້າສຳລັບບ່າວຄຳ. ເລີ່ມມື້ນີ້ ຄົນທີ່ວ່າຊ້າກໍຄືຄົນທີ່ບໍ່ທັນໄດ້ເລີ່ມເຮັດ. ເພາະສະນັ້ນ ທຸກຄົນຜູ້ໃດທີ່ຄິດຢາກເຮັດເນາະ ເລີ່ມມື້ນີ້ເລີຍ.